ພີ່ນ້ອງເອີຍ. ຕອນນີ້ກຳລັງເດີນທາງໄປເນາະ ພີ່ນ້ອງເນາະ ເພາະວ່າທີມງານເຮົາເດີນທາງໄປແລ້ວ ພີ່ນ້ອງເອີຍ. ໂອ້ ຫາດຊາຍຄັກອີ່ຫຼີ ພີ່ນ້ອງເອີຍ ເປັນຫາດຊາຍເນາະ. ບໍ່ຮູ້ວ່າເຂົາເຈົ້າເກັບຫອຍຫຍັງ ພີ່ນ້ອງເອີຍ. ໂອ້ ເຈົ້າຫາຫອຍ ພີ່ນ້ອງເອີຍ. ໂອ້ ໄດ້ຫຼາຍເລີຍເນາະ. ໂອ້ ບັນສວນເດີ. ເບິ່ງຍົນກຳລັງຂຶ້ນ ເບິ່ງຍົນຂຶ້ນ ພີ່ນ້ອງ. ໂອ້ ຍົນຂຶ້ນ ໄດ້ຫຼາຍບໍ່? ໂອ້ ເຕັມ ປາດ ຫຼາຍອີ່ຫຼີ. ຈັກຄົນນີ້ນະ? ສາມຄົນ ສາມຄົນ. ໂອ້ ບໍ່ທັນມາ ສະເພາະຂ້ອຍຫາເຈົ້າ ຈະບໍ່ເຫັນເຈົ້າມາເກັບຫອຍນຳຜູ້ສາວນີ້ນະເຈົ້າເນາະ. ຂ້ອຍມາລີ້ໃກ້ຜູ້ສາວນີ້. ປາ ອໍ ພີ່ນ້ອງເອີຍ ຄລິບນີ້ແມ່ນບ່າວຜູ້ໄທຊິພາ FC ມາເບິ່ງຊາວບ້ານເຂົາເຈົ້າເກັບຫອຍເນາະ ພີ່ນ້ອງເນາະ. ຫາຫອຍຢູ່ໃນເຂດເຊລະນອງ ພີ່ນ້ອງເອີຍ. ເພາະວ່າຕອນນີ້ແມ່ນບ່າວຜູ້ໄທມາຢູ່ແຄມເຊແລ້ວ ພີ່ນ້ອງເອີຍ. ເພາະວ່າເຫັນເຂົາເຈົ້າ ໂອ້ ເກັບຫອຍຢູ່ພຸ້ນລະ ພີ່ນ້ອງ. ເກັບຫອຍຫຼາຍໆ ພີ່ນ້ອງເອີຍ. ນີ້ເປັນຫາດຊາຍເນາະ ພີ່ນ້ອງ ຫາດຊາຍແຄມເຊລະນອງ ພີ່ນ້ອງເອີຍ. ບັນຍາກາດ ໂອ້ຍ ທາງເທິງມັນຈະເປັນຂົວເນາະ. ອັນນີ້ແມ່ນແຄມເຊລະນອງ ພີ່ນ້ອງເອີຍ. ເຮົາຊິພາ FC ໄປເບິ່ງເຂົາເຈົ້າເກັບຫອຍເນາະ. ດຽວຈະເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຕອນນີ້ກຳລັງເດີນທາງໄປເນາະ ພີ່ນ້ອງເນາະ. ເພາະວ່າທີມງານເຮົາເດີນທາງໄປແລ້ວ ພີ່ນ້ອງເອີຍ. ບ່າວໄກ່ກັບບ່າວແທນມາເພິ່ນເດີນທາງໄປກ່ອນລະ. ໂອ້ ຫາດຊາຍຄັກອີ່ຫຼີ ພີ່ນ້ອງເອີຍ ເປັນຫາດຊາຍເນາະ. ບໍ່ຮູ້ວ່າເຂົາເຈົ້າເກັບຫອຍຫຍັງ ພີ່ນ້ອງເອີຍ. ດຽວຊິພາໄປເບິ່ງວ່າເຂົາເຈົ້າເກັບຫອຍຫຍັງ. ຫຼາຍຄົນນັ້ນເດ. ໂອ້ ໄປຍາກອີ່ຫຼີ ພີ່ນ້ອງເອີຍ. ມີແຕ່ຫາດຊາຍ. ໂອ້ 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 ໄປຕາມແຄມນ້ຳເລີຍ. ເປັນຫາດຊາຍ ພີ່ນ້ອງເອີຍ ມີແຕ່ຫາດຊາຍເນາະ. ໂອ້ ບັນຍາກາດ ພີ່ນ້ອງເອີຍ. ໂອ້ ຫຼາຍດີ. ຫາໜ້ຽວບໍ່ ຫຼືວ່າຫອຍ ພີ່ນ້ອງເອີຍ. ໂອ້ ງາມຫຼາຍ ພີ່ນ້ອງເອີຍ. ໂອ້ ໂອ້ ນ້ຳເລິກ ພີ່ນ້ອງເອີຍ. ໂອ້ ຈັບເກັບຫອຍ. ໂອ້ ຫຼາຍ ພີ່ນ້ອງ. ເກັບຫອຍ. ເຈົ້າເກັບຫອຍ ພີ່ນ້ອງເອີຍ ຫຼາຍອີ່ຫຼີ. ໂອ້ ເຈົ້າຫາຫອຍ ພີ່ນ້ອງເອີຍ. ໂອ້ ໄດ້ຫຼາຍເລີຍເນາະ. ໂອ້ ບັນສວນເດີ. ຫອຍຫຍັງນີ້ເອີຍ? ຫອຍຊາຍ. ຫອຍຊາຍ. ໂອ້ ຫອຍຊາຍ ພີ່ນ້ອງ. ໂອ້ ຫຼາຍອີ່ຫຼີ ພີ່ນ້ອງເອີຍ. ນະ ໄປເບິ່ງເຕ້ໄໝ? ຮະ? ບໍ່ ເລີ ບໍ່ມີບໍ່? ໂອ້ ຈະເກັບຫອຍ ພີ່ນ້ອງເອີຍ. ໂອ້ ຫຼາຍໆ ພີ່ນ້ອງເອີຍ. ຕາພຸ້ນແຮງຫຼາຍພຸ້ນ. ກໍ ໃສ ເຈົ້າໄດ້ຫຼາຍບໍ່? ໄດ້ຫຼາຍ. ອໍ ງຸ້ມແບບນີ້ເລີຍ. ໂອ້ ເຮັດແນວໃດກິນຫອຍນີ້ນ້ອງ? ຕົ້ມບໍ່? ຕົ້ມ. ອໍ ຂອງເພິ່ນ ພີ່ນ້ອງເອີຍ ໄວ້ສະວິງ. ໂອ້ ບໍ່ແມ່ນເຂົາເຈົ້າຂຸດຫາທອງ ບໍ່ແມ່ນເດ້ ພີ່ນ້ອງເອີຍ. ບໍ່ແມ່ນເຂົາເຈົ້າເຄື່ອງຫາຄຳ ບໍ່ແມ່ນເດ້. ຄືບາງບ່ອນຢູ່ເຂດວິລະເນາະ ເຂົາເຈົ້າເຄື່ອງຫາຄຳ ບໍ່ແມ່ນເດ້ ພີ່ນ້ອງເອີຍ. ອັນນີ້ແມ່ນຫາຫອຍໂດຍສະເພາະເນາະ ພີ່ນ້ອງເນາະ. ອ້ ລົງອາບນ້ຳໄດ້ບໍ່ນີ້? ໂອ້ ໂອ້ ຫຼາຍເດ້ເຈົ້າ ຫາຫອຍພີ່ນ້ອງເອີຍ ເປັນໝູ່ ເບິດໝູ່ບ້ານເຈົ້າວ່າເນາະພີ່ນ້ອງ. ໂອ້ ໂຕ ຄັກອີ່ຫຼີພີ່ນ້ອງ ເປັນຫາດຊາຍ ງາມໆໆ. ດຽວບ່າວໄທຊິຍ່າງອອກໄປຫາເຂົາເຈົ້າເບິ່ງເນາະພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່. ໂອ້ ໂອ້ ໂອເຄ ຈະໄປທາງໃດ ທາງນີ້ບໍ່ ຈະໄປຫາ ຂ້າມນີ້ບໍ່? ໂອ້ ບໍ່ໄກ ຂ້າມມາພຸ້ນລະພີ່ນ້ອງເອີຍ. ເຈົ້າມາຫາຫອຍເກືອບເບິດບ້ານນະພີ່ນ້ອງ. ຄັກອີ່ຫຼີພີ່ນ້ອງເອີຍ. ໄດ້ຫຼາຍບໍ່ຍະ? ເບ້ຍ ເບ້ຍ ເບ້ຍກໍໄດ້ໜ້ອຍເນາະ. ໜ້ອຍແຫຼະ. ຄືບໍ່ເອົາຫຼາຍໆຊັ້ນ? ບໍ່ຫຼາຍ. ມັນບໍ່ໄດ້ຫຼາຍ ຢາກໄດ້ຫຼາຍຢູ່ເນາະ. ໜ້ອຍອີ່ຫຼີ. ໄດ້ບໍ່? ໄດ້ບໍ່? ບໍ່ໄດ້. ຮະ? ເຊົ້າໄວ້ນະ. ງາມເຊົ້ານີ້ເດ້. ຂະຫຍະເພິ່ນກໍໄດ້ ຂະຫຍະ. ໂອ້ ມາຫາຕະຫຼອດບໍ່? ເຈົ້າມາຫາຕະຫຼອດບໍ່ຢູ່ນີ້ນະ? ຮະ? ມາຫາຕະຫຼອດ. ມາຫາຕະຫຼອດກໍໄດ້ຕະຫຼອດເນາະ. ໂອ້ ຄືມາຫາຫຼາຍຄົນນະ ເບິດບ້ານເລີຍບັດນີ້. ເບິດບ້ານ ບ້ານຕາຍົງ. ຮະ? ເຈົ້າບ້ານຕາຍົງບັດນີ້. ເຈົ້າຟັງເອີຍ ເອົ້າ ໄດ້ເງິນຫຼາຍໄດ໋. ຊາວບ້ານຕາຍົງ. ນີ້ ບໍ່ແມ່ນ ບ້ານ ບ້ານປາຕຸ້ຍ. ບ້ານປາຕຸ້ຍ ບ້ານນາຕານ. ບ້ານຕານຕຸ້ຍນີ້ບໍ່ເຈົ້າ? ແມ່ນ. ຜູ້ສາວອັນນີ້ນະລູກ ເອົາຜົວແລ້ວ. ເອົາຜົວແລ້ວ. ບ້ານປາຕານຕຸ້ຍເນາະ. ນ້ອຍ ໂອ້ ບໍ່ໄກໄປພຸ້ນນະ. ຈຸນີ້ແມ່ນຈຸໜຶ່ງພີ່ນ້ອງເອີຍ ເຂົາເຈົ້າຫາເປັນຈຸເປັນຈຸເນາະ. ນີ້ຈຸທີສອງ ຈຸທີສາມ ຈຸທີສີ່ ພີ່ນ້ອງເອີຍ ເປັນຈຸເປັນຈຸໄປເນາະ. ດຽວບ່າວໄທຊິພາ FC ໄປເບິ່ງຈຸທີສອງເນາະ. ຈຸທີສອງເຂົາເຈົ້າຫາຫອຍ. ເປັນປ່າເດ້ພີ່ນ້ອງ ແຄມປ່າ. ເຂົາເຈົ້າມາຫາເບິດບ້ານເລີຍພີ່ນ້ອງເອີຍ. ໄດ້ຫຼາຍບໍ່? ບໍ່ໄດ້ຫຼາຍຊ້ຳ. ບໍ່ໄດ້ຫຼາຍ. ໂອ້ຍ ເຈົ້າຜູ້ຊາຍມີແຕ່ຜູ້ດຽວເຈົ້າເດ້ເນາະ. ແມ່ນ. ໂອ້ ບ້ານໃດເຈົ້ານີ້? ຕານ ຕານຕຸ້ຍນີ້ເນາະ. ແມ່ນ. ໂອ້ຍ ມີແຕ່ຜູ້ຊາຍ ມີແຕ່ຜູ້ດຽວພີ່ນ້ອງເອີຍ. ອັນນັ້ນແມ່ນຜູ້ຍິງເບິດ. ຖືວ່າລາວນີ້ເປັນຄົນດຸໄດ໋ນີ້ ມາຫາຫອຍນຳຜູ້ຍິງນີ້. ຜູ້ຊາຍມີແຕ່ຜູ້ດຽວເຈົ້າເນາະ. ແມ່ນ. ໂອ້ ພີ່ນ້ອງເອີຍ ແມ່ນມາຫາຫອຍນຳເມຍບໍ່ຈັກນີ້. ແມ່ນບໍ່? ມີ ຢູ່ໃສເມຍລາວ? ສະເພາະດອກ ມາຫາເມຍ. ສະແດງວ່າລາວເປັນຄົນຮັກລູກຮັກເມຍເດ້ນີ້ ຫາຫອຍຊ່ວຍເມຍພີ່ນ້ອງເອີຍ. ໄດ້ຫຼາຍບໍ່ອ້າຍເຈົ້າ? ບໍ່ຫຼາຍ ບໍ່ຫຼາຍຊ້ຳ. ໜ້ອຍດຽວ. ຜົວຫາທາງໜຶ່ງ ເມຍຫາທາງໜຶ່ງ ພີ່ນ້ອງເອີຍ. ໂອ້ ຊາວບ້ານເຂົາເຈົ້າຫາຫອຍ. ເອົາເສຍ. ອັນນີ້ແມ່ນຈຸທີສອງເນາະພີ່ນ້ອງເນາະ. ຈຸທີໜຶ່ງແມ່ນຢູ່ພຸ້ນ ຈຸທີສອງຢູ່ນີ້. ອ້າວ ຈັບປາກໍໄດ້ເນາະ. ໂອ້ ພີ່ນ້ອງ ຈັບປາອີກ. ອັນນັ້ນຈຸທີສາມ. ໂອ້ ໂອ້ ໄດ້ຫຼາຍບໍ່? ບໍ່ໄດ້ຫຼາຍ ໄດ້ເບ້ຍໆ. ໂອ້ ໂອ້ຍ ເລິກເຂົ້າ ເລິກເຂົ້າວ່ານີ້ວະ ເລິກເນາະນີ້ເນາະ ເລິກ. ໂອ້ໂຫ ໄປບໍ່ໄດ້ທາງນີ້ ເລິກພີ່ນ້ອງ ໄປບໍ່ໄດ້ທາງນີ້ ຖອຍ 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 ໄປບໍ່ໄດ້ ສຳທາງນັ້ນມັນເລິກ. ໂອ້ ເຈົ້າຫາທາງນີ້ເນາະ ຫາຫອຍເບິດບ້ານພີ່ນ້ອງເອີຍ. ໂອ້ ບັນຍາກາດຄັກອີ່ຫຼີພີ່ນ້ອງເອີຍ ຢູ່ທີ່ແຄມເຊລະນອງເນາະ. ເຊລະນອງ ເຊໃຈ ເຂົາເຈົ້າຫາຫອຍ ຫາຫອຍຊາຍພີ່ນ້ອງເອີຍ. ຄັກໆໆ ຫາຫອຍເບິດບ້ານ ເບິດບໍ່? ຮະ? ທີມງານຢອກສາວຈັກ ທີມງານ. ໂອ້ ບໍ່ທັນມາ ສະເພາະຂ້ອຍຫາເຈົ້າ ຈະບໍ່ເຫັນເຈົ້າມາເກັບຫອຍນຳຜູ້ສາວນີ້ນະເຈົ້າເນາະ. ຂ້ອຍມາລີ້ໃກ້ຜູ້ສາວນີ້. ປາດ ຕະກີ້ເຈົ້າຫາບໍ່ເຫັນຊະບໍ່? ເຂົາເດ້ ເມຍເຂົາເດ້ ເຂົາເດ້. ເອີ ເມຍຂະຫຍາບ ມື້ຕອນນີ້ທຸກຄົນຢອກກ່ອນ. ແມ່ນ. ເອີ ເປັນນັກແພງກັນເດ້. ແຕ່ຫອຍ ນ້ອງເອີຍ ຫຼາຍໆ ເຂົາເຈົ້າເກັບຫອຍ. ບໍ່ຫຼາຍດອກພີ່ນ້ອງ. ເຈົ້າມາເກັບຕະຫຼອດໄດ້ຢູ່ນີ້ເນາະ. ເອີ ເພາະວ່າເຂົາເຈົ້າມາຫາຕະຫຼອດຢູ່ນີ້ພີ່ນ້ອງ. ໂອ້ ບັນຍາກາດຢູ່ແຄມເຊ ແຕ່ໄກ່ບິນຕ່ຳໆ ໄປແທກເບິ່ງກ່ອນຄັກເດ້. ຕ່ຳແລ້ວກໍມັນບໍ່ເຫັນໝູ່ເລີຍ ເຂົາໄປຕັດ ເຂົາຕັດແລ້ວມັນເລີຍ. ເປັນຈັ່ງໃດ? ຜູ້ບິນໄປຫາໃນບ້ານ ຜູ້ເບິ່ງຢອກໃນບ້ານ. ຄັກໆ ພີ່ນ້ອງເອີຍ. ໄປ. ໂອ້ ພີ່ນ້ອງ ເບິ່ງຍົນກຳລັງຂຶ້ນ ຍົນຂຶ້ນພີ່ນ້ອງ. ໂອ້ ຍົນຂຶ້ນ. ເອົາໄກ່ວ່າຊິເອົາພາບເຂົາເຈົ້າເກັບຫອຍເພິ່ນວ່າ. ຈະບໍ່ໄລ່ ແຕ່ຜູ້ສາວຍັງຢູ່ກີ້ ແຕ່ຜູ້ສາວຍັງຢູ່ກີ້ໄລ່ໂຕ. ເອົາໄກ່ເພິ່ນຈັບເອົາອັນເຂົາເຈົ້າເກັບຫອຍພີ່ນ້ອງເອີຍ. ເຈົ້ານັ້ນກໍປົບໄດ້ແຕ່ເກັບຫອຍ ເຂົາເຈົ້າຢ້ານເຈົ້ານັ້ນ. ບັນຍາກາດແຄມເຊລະນອງ. ໄດ້ຫຼາຍບໍ່? ໂອ້ ເຕັມ ປາດ ຫຼາຍອີ່ຫຼີ. ຈັກຄົນນີ້ນະ? ສາມຄົນ. ສາມຄົນ. ເອີ ຈົນຊິເຕັມຖົງນະພີ່ນ້ອງເອີຍ. ບາງຄົນກໍກັບ ບາງຄົນກໍຍັງຫາຕໍ່ ເພາະວ່າຫານີ້ກໍໄດ້ເອົາເມືອແຕ່ງຢູ່ຄົວກິນສູ່ຄອບຄົວອີກເນາະພີ່ນ້ອງ ເພາະວ່າເຂົາເຈົ້າບໍ່ມີບ່ອນຢູ່ຫາກິນເນາະພີ່ນ້ອງເນາະ. ຖ້າວ່າຊິຊື້ແນວຢູ່ແນວກິນກະບໍ່ມີເງິນບໍ່ມີຄຳຊື້ເນາະພີ່ນ້ອງເນາະ ກະເລີຍໄດ້ຫາແນວຢູ່ແນວກິນເພື່ອລ້ຽງຄອບຄົວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ມາເບິ່ງຊາວບ້ານເຂົາເຈົ້າເກັບຫອຍ ແລ້ວກະທາງທີມງານເຮົາກໍຊິໄດ້ເດີນທາງກັບເນາະ ພີ່ນ້ອງເນາະ. ເພາະວ່າບັງເອີນທີ່ວ່າເດີນທາງມາພໍດີເຈີເຂົາເຈົ້າເກັບຫອຍ ກໍເລີຍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ພີ່ນ້ອງ. ກະຄລິບນີ້ກໍຊິໄດ້ອຳລາພາຈາກ FC ໄປກ່ອນ ພີ່ນ້ອງເອີຍ. ເຂົາເຈົ້າຍັງເກັບຫອຍຢູ່ ແຕ່ວ່າທາງທີມງານເຮົາຊິໄດ້ກັບກ່ອນ ພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງເອີຍ ຄລິບແຕ່ຕົ້ນຈົນຈົບ ພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ບາຍບາຍເນາະ.